ເອົາ ພີ່ນ້ອງເນາະ ຫຼັງຈາກທີ່ບ່າວລີລົງຄລິບອັນ ເຮົາໄປເບິ່ງທີ່ດິນນະລົງໄປ ພີ່ນ້ອງເນາະ ກໍຄືມີ FC ຫຼາຍຄົນກໍເຫັນດີນຳຫຼາຍ ພີ່ນ້ອງເນາະ ແລ້ວກໍອອກແບບບ້ານໃຫ້ພ້ອມ ວ່າໃຫ້ເຮັດບ້ານປູນເດີ ຈັ່ງຊັ້ນຈັ່ງຊີ້ນະ ພີ່ນ້ອງເນາະ. ບ່າວລີຊິວ່າຈັ່ງຊີ້ ບ້ານປູນກັບບ້ານໄມ້ນີ້ ລາຄາມັນຄ່ອນຂ້າງຈະແຕກຕ່າງກັນຫຼາຍເຕີບ ພີ່ນ້ອງເນາະ. ບ້ານໄມ້ນີ້ຄ່າສ້າງກໍຖືກ ບ້ານປູນນະຄ່າສ້າງແພງ ວັດສະດຸການກໍ່ສ້າງນີ້ ບ່າວລີວ່າບ້ານໄມ້ນີ້ຊິຖືກກວ່າໜ້ອຍໜຶ່ງເນາະ ແລ້ວກະການເຮັດການຫຍັງນີ້ກະ ມັນຄ່ອນຂ້າງຈະງ່າຍກວ່າກັນເນາະ ມັນສາມາດແບບວ່າເຮັດແບບທຳມະດາເລີຍໄດ້ ເພາະວ່າບ້ານໄມ້ນີ້ເຮົາບໍ່ຈຳເປັນຕ້ອງປູກະເບື້ອງກະຫຍັງເດ້ ພີ່ນ້ອງເນາະ ເຮົາຍົກສູງຂຶ້ນມາທາງພື້ນ ເຮົາກໍໄວ້ນອນເຢັນທາງລ່າງຫັ້ນນະເນາະ ພີ່ນ້ອງເນາະ. ແຕ່ວ່າກໍເຂົ້າໃຈ FC ໄດ້ ພີ່ນ້ອງເນາະ ເພາະວ່າເຫັນນ້ອງແຕນະ ເພິ່ນບໍ່ຫັນ ບໍ່ແຂງແຮງເນາະ ເພິ່ນວ່າຢາກເຮັດບ້ານຊັ້ນດຽວ ແຕ່ວ່າເຮົາກໍຊິພິຈາລະນາອີກເທື່ອໜຶ່ງ ພີ່ນ້ອງເນາະ ແລ້ວກໍບ່າວລີຊິມາເລົ່າສູ່ຟັງວ່າຕ້ອງໃຊ້ງົບປະມານປະມານໃດ ຖ້າເຮັດບ້ານແບບໃດແບບໃດ ຊົງໃດນະ. ແລ້ວກໍອີກຢ່າງກໍທີ່ບ່າວລີເວົ້ານີ້ ບ່າວລີບໍ່ໄດ້ຕອບໂຕ້ຄອມເມັນອີ່ຫຍັງເດີ ພີ່ນ້ອງ ເປັນການແລກປ່ຽນຄວາມຄິດເຫັນກັນໃນງົບປະມານ. ບ່າວລີຊິຮັກສາງົບປະມານໂຕນີ້ໃຫ້ດີທີ່ສຸດ ເພາະວ່າເຮົາເຮັດຫຍັງເຮົາຈົດໄວ້ ຈົດໄວ້ ຄ່າໃຊ້ຈ່າຍທັງໝົດມັນຊິເບິດເທົ່າໃດເທົ່າໃດ ກໍມີແຕ່ວ່າລໍຖ້ານ້ອງແຕກັບມາພຸ້ນລະ ພີ່ນ້ອງ ເຮົາຈັ່ງຊິໄດ້ດຳເນີນການເນາະ ແລ້ວກໍເຮົາຊິໄດ້ຄຸຍກັບຜູ້ຫຼັກຜູ້ໃຫຍ່ເພິ່ນອີກທີໜຶ່ງ ວ່າເຮົາຊິເຮັດແບບໃດ ໃນຮູບແບບໃດ ເພິ່ນເປັນຄົນຕັດສິນໃຈທັງໝົດເນາະ ພີ່ນ້ອງ. ບ່າວລີນີ້ເປັນສະພານບຸນໃຫ້ເພິ່ນ ທີ່ຜ່ານມາບ່າວລີກໍບໍ່ເຄີຍຕັດສິນໃຈກ່ອນເພິ່ນ ມີແຕ່ວ່າເຮົາເຄົາລົບນັບຖືເພິ່ນ ແລະໃຫ້ເພິ່ນເປັນຜູ້ຕັດສິນໃຈທັງໝົດ ແລ້ວເຮົາຈັ່ງຕາມເພິ່ນ. ແນວໃດເພິ່ນບໍ່ເຂົ້າໃຈ ເຮົາກໍອະທິບາຍສູ່ເພິ່ນຟັງ. ແນວໃດທີ່ແບບບ້ານທີ່ວ່າເພິ່ນຢາກຫາລືກັບເຮົາວ່າເຮັດແບບນັ້ນເດີ ແບບນີ້ເດີ ເຮົາກໍອອກຄວາມຄິດເຫັນໃຫ້ເພິ່ນ. ເຮົາອອກຄວາມຄິດເຫັນໄດ້ ແຕ່ວ່າເຮົາບໍ່ສາມາດຕັດສິນໃຈແທນເພິ່ນໄດ້ ພີ່ນ້ອງເນາະ. ເອົາ ຝາກໄວ້ນຳກັນເດີ ພີ່ນ້ອງເນາະ. ຝາກຕິດຕາມບ່າວໂອລິແດ່ເດີ ພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເນາະ. ມື້ນີ້ບ່າວໂອລິກໍຢູ່ທີ່ອັນເຮືອນຂອງບ່າວໂອລິເອງ ພີ່ນ້ອງເນາະ ໄປແລ້ວກໍກັບມາ ຫຼັງຈາກທີ່ໄປດູທີ່ດິນທີ່ດອນ ເຮົາອັບລົງຢູທູບກໍໄດ້ຮັບການຕອບຮັບຈາກທ່ານຜູ້ຊົມເນາະ ພີ່ນ້ອງເນາະ ຈາກ FC ຫຼາຍທ່ານ ພີ່ນ້ອງເນາະ ໄດ້ອອກຄວາມຄິດເຫັນ ບໍ່ວ່າຊິເປັນອັນຜູ້ເພິ່ນຄອມເມັນສ່ວນມາກເນາະ ພີ່ນ້ອງເນາະ ທາງທີ່ດີເລີຍລະ ພີ່ນ້ອງເອີຍເນາະ. ກໍຄືບ່າວໂອລິອັນຕັ້ງຄຳຖາມ FC ວ່າ ສ້າງຢູ່ນັ້ນທີ່ບ້ານເກີດເມືອງນອນຂອງນ້ອງເພິ່ນເອງນັ້ນດີບໍ່? ທາງ FC ກໍເຫັນດີເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ເຫັນດີຫຼາຍຄົນ ຫຼາຍອັນຫຼາຍແນວ. ພີ່ນ້ອງ ດຽວບ່າວໂອລິຊິໂທຖາມນ້ອງແຕກ່ອນວ່າ ການຢູ່ບ້ານລາວເອງນະມັນດີບໍ່ ຫຼືຈັ່ງໃດເນາະ. ຮັລໂຫຼ ສະບາຍດີ. ຖ່າຍຄລິບຍັງຖ່າຍ ເອີ ພີ່ນ້ອງເອີຍເນາະ ລາວເປີດເພງ ພີ່ນ້ອງເອີຍ ຈະວ່າເພິ່ນຄ້າງານດອງກໍຢ່າເຖາະ ພີ່ນ້ອງເນາະ ຢ່າ ບໍ່ໄດ້ ບໍ່ໂທ. ມີແຕ່ວ່າບ່າວໂອລິຊິວ່າຈັ່ງຊີ້ ພີ່ນ້ອງເນາະ ຫຼາຍໆທ່ານກັງວົນເລື່ອງອັນງົບປະມານ ເລື່ອງ ວ່າເລື່ອງງົບປະມານດອກ ເລື່ອງແບບບ້ານ ພີ່ນ້ອງ ແບບເຮືອນ. ໜຶ່ງຄື ພີ່ນ້ອງ ຕອນນີ້ທາງບ່າວໂອລິກັບຜູ້ໃຫຍ່ ແລ້ວກະກັບຜູ້ໃຫຍ່ເພິ່ນນະ ເຮົາກໍຍັງຄຸຍກັນຢູ່ ພີ່ນ້ອງເນາະ ເຮົາກໍຍັງຄຸຍກັນຢູ່ວ່າເຮົາຊິເຮັດແບບໃດເນາະ ໃນເຮືອນຫຼັງນີ້ ໃນເມື່ອງົບປະມານເຮົາມັນກໍບໍ່ໄດ້ຫຼາຍໃດ໋ ພີ່ນ້ອງເອີຍເນາະ. ຫຼາຍທ່ານນີ້ຢາກໃຫ້ເຮັດເຮືອນດິນແມ່ນບໍ່ ພີ່ນ້ອງເນາະ ຢາກໃຫ້ເຮັດເຮືອນດິນ ບາງທ່ານກໍຢາກໃຫ້ເຮັດເຮືອນໄມ້ ແຕ່ວ່າຫຼາຍທ່ານກໍຢາກໃຫ້ເຮັດເຮືອນດິນ ມັນຈັ່ງຄົງທົນ FC ວ່າ. ອັນບ່າວໂອລິຊິເລີ່ມເວົ້າແບບນີ້ກ່ອນ ພີ່ນ້ອງເນາະ ການເຮັດເຮືອນດິນນີ້ ໜຶ່ງຄືງົບປະມານເຮົາຕ້ອງຫຼາຍ ເຮືອນດິນນີ້ງົບປະມານຫຼາຍ ພີ່ນ້ອງເນາະ. ເຮືອນດິນນີ້ງົບປະມານນີ້ບໍ່ຕ່ຳກວ່າ 100 ລ້ານ ເອົາ ບ່າວໂອລິບອກໂລດ 100 ປາຍລ້ານຂຶ້ນໄປ ບໍ່ຢູ່ເນາະ ພີ່ນ້ອງ ບໍ່ຢູ່ 100 ລ້ານນະ 100 ລ້ານມັນກໍມີແຕ່ແສນ ແສນຫ້ານະ 100 ລ້ານນະ ມັນມີແຕ່ແສນຫ້າເນາະ ພີ່ນ້ອງ. ລະຄັນເຮົາຊິເຮັດເຮືອນດິນນະ ບ່າວໂອລິຊິໄລ່ແບບບໍ່ເອົາຄ່າສ້າງເລີຍ ເຮືອນດິນເນີ້ຍ ເສົາເນາະ ເສົາກໍຕົ້ນລະ 800 ບໍ 800 ຫຼື 900 ພຸ້ນລະ 900 ສົມມຸດວ່າເຮັດເສົາເກົ້າຕົ້ນ ເກົ້າຕົ້ນນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເກົ້າຕົ້ນນະ ບໍ່ໄດ້ເຮືອນຄົວ ບໍ່ໄດ້ກະເທີບ 900 ຄູນເກົ້າ 8000 ແລ້ວ 8000 ມາຄູນຫົກ 90 5 ລ້ານ 5 ລ້ານ 5 5 ລ້ານ 6 ເທົ່າແຕ່ເສົານະເບິດ 5 ລ້ານ 6 ເຫຼັກ ບາດນີ້ພີ່ນ້ອງເນາະ ເຫຼັກຕ້ອງໃຊ້ຈັກເສັ້ນ? ເຫຼັກນີ້ກໍເບິ່ງເດີ ສອງ ສີ່ ຫົກ ແປດ 10 12 14 ໄລ່ຊະ ໄລ່ອັນນັ້ນໄວ້ກໍຄື 20 ເສັ້ນ ລວມທັງເຫຼັກປອກເຫຼັກຫຍັງ 20 ເສັ້ນ ເທົ່າແຕ່ເຫຼັກນີ້ເຮົາຕີໄປລ້ານໜຶ່ງ ເຫຼັກນີ້ ລວມແລ້ວເປັນ 6 ລ້ານ 6 ລ້ານ 6 ແຮ່ຊາຍອີກບາດນີ້ພີ່ນ້ອງເນາະ ແຮ່ນີ້ເບົາຫຼີວ່າຕ້ອງເບິດລະດັບ ທັງເທຄານທັງອີ່ຫຍັງນະ ເບິດລະດັບສອງລົດ ສອງລົດ ລົດລະລ້ານແປດ ບວກ 3 ລ້ານ 6 3 ລ້ານ 6 ນີ້ ຊາຍນີ້ສອງລົດ ລົດລະລ້ານ ລົດລະລ້ານບໍ່ພີ່ນ້ອງ ຫຼືລ້ານສອງນີ້ແຫຼະ. FC ຕ້ອງຄິດວ່າຕອນນີ້ນ້ຳມັນມັນແພງແຮງ ມັນລະຂຶ້ນຕາມນ້ຳມັນ ນ້ຳມັນມັນດີດຂຶ້ນຈາກປົກກະຕິນະ ມັນລິດຢູ່ 20 ປາຍ ດຽວນີ້ມັນລິດ 30 ປາຍ ມັນດີດຂຶ້ນມາ 10 ພັນ. FC ຄິດວ່າຄ່າເຄື່ອງມັນຈະຂຶ້ນສ່ຳໃດ? ອັນນີ້ຈະໄລ່ຈາກ 2 ລ້ານ 2 ເນາະພີ່ນ້ອງເນາະ ຊາຍ 2 ລ້ານ 2 ແລ້ວກໍປູນບາດນີ້ເຮົາ ປູນນີ້ ໜຶ່ງ ສອງ ສາມໂຕນ ປູນນີ້ປະມານສາມໂຕນ ຫົກ ໃສ່ເທົ່າໃດຈະ 6 ລ້ານ ປູນ 6 ລ້ານ ແລ້ວບລັອກບາດນີ້ພີ່ນ້ອງ ບລັອກນີ້ພັນໜຶ່ງ ພັນຫ້າ ໄລ່ຈະໄດ້ພັນຫ້າ ສີ່ ໜຶ່ງ ສີ່ ຫ້າ ສີ່ ຫ້າ ໜຶ່ງ ສີ່ ເບິ່ງ ເບົາຫຼີໄລ່ເບິ່ງກ່ອນ ບລັອກນີ້ 4000 ປາຍ ບລັອກນີ້ 4000 ປາຍກີບເນາະ ແຖວເຂດນີ້ກໍຄື 4000 ປາຍ ເຂົາມາສົ່ງນະ 4500 ເບົາຫຼີຊື້ມາເຮັດເຮືອນແມ່ຂ້ອຍນະ 4500 4600 ນີ້ແຫຼະ ເຂົາມາສົ່ງໄດ້ນະ. ບລັອກນັ້ນຕ້ອງໃຫ້ເຂົາມາສົ່ງ ໃຜຊິໄປແກ່ເອງເນາະພີ່ນ້ອງ. ເບົາຫຼີຊື້ມາເຮັດເຮືອນແມ່ເບົາຫຼີນະ ເຂດນີ້ນະ ລະບລັອກ 1500 ເດີ ເບົາຫຼີຊິເບິ່ງ ຊິໄລ່ໃຫ້ຄ່າວໆ ບໍ່ເອົາຄ່າຊ່າງໄດ໋ນີ້ພີ່ນ້ອງເອີຍ. ອັນນະ ຄູນສີ່ 6 ລ້ານ 6 ລ້ານ 8 ບວກ 6 ລ້ານ 6 ລ້ານ 8 ເອົາ ບວກບາດນີ້ ໄມ້ເດ້ບາດນີ້ພີ່ນ້ອງເອີຍ ໄມ້ລະດັບ 5 ລ້ານ ຕໍ່ແຕ່ໄມ້ເອົາ 5 ລ້ານ 5 ລ້ານ ຢູ່ບໍ່ນະ 5 ລ້ານນະພີ່ນ້ອງ ໄມ້ 5 ລ້ານ ລະຫຼັງຄາບາດນີ້ ຫຼັງຄານີ້ ໄລ່ຈາກ 15,000 ເອົາ ໄລ່ລົດພີ່ນ້ອງ 15,000 ນີ້ 15,000 ກໍ 10 ລ້ານ 10 ລ້ານ 10 ລ້ານ ໂດຍ ຄິດໄລ່ໃຫ້ອ້າຍບອຍນີ້ມັນຂາຍ ຄິດວ່າບໍ່ຈັກລາຄານີ້ 15,000 15,000 ກໍ 10 ລ້ານເນາະ ເນາະ ວ່າສົມມຸດເອົາບ້ານອັນນັ້ນໄດ້ນີ້ 15,000 ກໍ 10 ລ້ານ ແລ້ວໄມ້ເຊີລ່າອີກ ໄມ້ເຊີລ່າມາເຮັດປັດລົມອີກ ໜຶ່ງ ທັງພັດລົມ ປັດລົມ ທັງທວນພ້ອມເນາະພີ່ນ້ອງ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສອງ ປະມານສອງ ສອງ ປະມານສີ່ ສີ່ກໍເອົາ 750 ຄູນ 690 520,000 ຄູນສີ່ ປະມານ 2 ລ້ານ 2 ລ້ານ 150,000 150,000 ເອົາ ບວກໄມ້ເຊີລ່າໄດ້ຫະ ຕະປູຍັງບໍ່ໄລ່ພີ່ນ້ອງເນາະ ຕະປູຍັງບໍ່ໄລ່ເດີ ບອກຕະປູນີ້ຈັກ 500,000 ຈັກຕະປູ ບໍ່ ກະເບື້ອງບາດນີ້ເຮົາ ສົມມຸດວ່າ 6 ຄູນ 7 6 ຄູນ 7 42 ແມັດ ເຮືອນດິນນີ້ມັນຕ້ອງລະດັບ 6 ຄູນ 7 ຫຼືວ່າອັນນັ້ນບໍ່ໄດ້ ມັນຈັ່ງຄືນະພີ່ນ້ອງເນາະ 5 ຄູນ 6 ຫຼືວ່າ 6 ຄູນ 7 ນີ້ 42 42 ຄູນເນາະ 200 ເອົາ ສົມມຸດແກັດ 200 ເນາະ 8,000 ຄູນ 6 9 5,800,000 ຕົວນີ້ ກະເບື້ອງນີ້ 5,800,000 ອ້າວ 5,800,000 ເບື້ອງນີ້ 5,800,000 ແລ້ວພີ່ນ້ອງເອີຍ ເທົ່າແຕ່ກະເບື້ອງນັ້ນນະ ເບິ່ງເດີ 5,800,000 ຄ່າເຄື່ອງໄດ໋ນີ້ພີ່ນ້ອງເນາະ ນີ້ຍັງວ່າໄລ່ຕ່ຳໄວ້ເດ້ນີ້ ຄ່າເຄື່ອງນີ້ ໄລ່ຕ່ຳ ຍັງບໍ່ໄດ້ກ່ຽວກັບຕົວອື່ນເລີຍນະ ຍັງບໍ່ໄດ້ກ່ຽວກັບແນວອື່ນເລີຍ ຢ້ານມັນບໍ່ພໍ ເທື່ອເຫຼັກເຮົາກໍໄລ່ມາບໍ່ພໍ ເທື່ອແຮ່ຊາຍເຮົາກໍໄລ່ມາບໍ່ພໍ ພຸ້ນໃດ໋ພີ່ນ້ອງເອີຍເນາະ. ດຽວນີ້ນະ ໄລ່ເບິ່ງເຄື່ອງຂອງທັງກະເບື້ອງກະຫຍັງ ບວກຢາແນວເຂົ້າໄປ ບວກຢາແນວເຂົ້າໄປຊະ ຫ້າຖົງ ກະຖົງລະເທົ່າໃດ 58,000 ບໍ່ ບໍ່ໄດ້ຊື້ຕອນນັ້ນ ເບິ່ງ ໄດ້ຊະຕົກ 60 ເນາະພີ່ນ້ອງເນາະ 60 ຄູນ 5 300,000 ຊະ ນີ້ 300,000 ດຽວນີ້ມັນຕົກຢູ່ 48,950,000 ຄ່າເຄື່ອງເດ້ນີ້ ໄລ່ຄ່າວໆ ແບບວ່າເຮົາບໍ່ໄດ້ໄລ່ເກີນເດ້ນີ້ ປູນເຮົາໄລ່ສາມໂຕນນະ ປູນ ເຮົາຍັງບໍ່ໄດ້ໄລ່ວ່າຈ້າງຄົນຂົນດິນເຂົ້າໄດ໋ພີ່ນ້ອງນີ້ ຍັງບໍ່ໄດ້ໄລ່ຈ້າງຄົນຂົນດິນເຂົ້າ 48,900,000 ໄລ່ຊະ 49 ລ້ານຊະພີ່ນ້ອງເນາະ ຢືດໃຫ້ 49 ລ້ານ ແລ້ວມາຫານ 6 9 0 ພໍແຕ່ຄ່ານັ້ນນະ ເບິດຢູ່ປະມານ 75,000 ເນາະ 75,000 ອັນນີ້ຍັງບໍ່ຮູ້ເດ້ວ່າຊິໄດ້ຫຼືບໍ່ນະ ໄມ້ເຮົາກໍຍັງໄລ່ຕ່ຳໄວ້ຢູ່ເດ້ນະ ໄມ້ກໍຕ້ອງໄດ້ໃຊ້ໄມ້ຢູ່ໃຫຍ່ຢູ່ເທິງອີກ 75,000 ນີ້ 75,000 ເພາະວ່າເຄື່ອງຂອງມັນຂຶ້ນນຳອັນນັ້ນພີ່ນ້ອງເນາະ ເບົາລີກໍເລີຍອອກມາໄລ່ສູ່ຟັງ ຕົວນີ້ນະ ສົມມຸດວ່າເຮັດບ້ານປູນ ເລື່ອງງົບປະມານນະ ມັນສູງ ສູງກວ່າບ້ານໄມ້ ຍັງຄ່າເຂົ້າຂົນດິນເຂົ້າອີກພີ່ນ້ອງເນາະ ເພາະວ່າມັນຊ້າພ້ອມ ແລ້ວກະເຂົ້າຂົນດິນເຂົ້າ ເຮືອນຄົວກໍຍັງບໍ່ທັນໄດ້ ນີ້ທີ່ເບົາລີໄລ່ນີ້ ໄລ່ແຕ່ຕົວເຮືອນເລີຍ ທີ່ວ່າ 75,000 ນີ້ ເຄື່ອງຂອງທີ່ຊື້ໄດ້ນະ ເຄື່ອງຂອງ 75,000 75,000 ມາບວກຄ່າຊ່າງນະ 40,000 ຢູ່ບໍ່ພີ່ນ້ອງ 40,000 ນະ 40,000 ມັນກໍຕົກຢູ່ແສນ ບວກເຮືອນຄົວອີກ ເຮືອນຄົວນີ້ຕ້ອງລະດັບ 50,000 ເນາະ 50,000 100 ລ້ານ 100 ປາຍແລ້ວ ພຸ້ນແຫຼະພີ່ນ້ອງເອີຍເນາະ ລະດັບນັ້ນ ຍັງບໍ່ໄດ້ອັນນັ້ນ ລະດັບ 200 ລ້ານບໍ່ຫຼຸດນະ ຄັນເຮັດເຮືອນດິນນະ ເບົາລີວ່າໂລດ 200 ລ້ານບໍ່ຫຼຸດແລ້ວ ເບົາລີກໍເລີຍຄິດວ່າເນາະ ຢາກອັນນັ້ນ ບອກ FC ຈັ່ງຊີ້ ທຸກຢ່າງເບົາລີຂຶ້ນກັບຜູ້ຫຼັກຜູ້ໃຫຍ່ເພິ່ນ ເພິ່ນຊິເປັນຜູ້ອອກເງິນ ເພິ່ນຊິເປັນຜູ້ເຮັດ ກໍຄືເພິ່ນຕ້ອງເປັນຜູ້ຕັດສິນໃຈວ່າຈະເຮັດເຮືອນໄມ້ຫຼືເຮືອນດິນ ເພາະວ່າເບົາລີຍັງບໍ່ໄດ້ສະຫຼຸບເນາະ ເພາະວ່າເບົາລີເຫັນຫຼາຍທ່ານເພິ່ນວ່າຢາກໃຫ້ເຮັດເຮືອນດິນ ແລ້ວກະບາງທ່ານເພິ່ນກໍຢາກເຮັດໃຫ້ເຮັດເຮືອນໄມ້ ເຮືອນໄມ້ນີ້ເບົາລີວ່າຄ່າສ້າງມັນກໍຊິບໍ່ໜັກປານໃດເນາະ ຄ່າສ້າງບໍ່ໜັກປານໃດ ແລ້ວກະໄລຍະເວລາການສ້າງນີ້ກໍບໍ່ດົນພີ່ນ້ອງ ພວກງານຕ່າງໆນະ ທີ່ເປັນແບບງານເທພື້ນທາງລ່າງ ຫຼື ອັນນັ້ນນີ້ ມັນກະງ່າຍ ງ່າຍກວ່າກັນ ເພາະວ່າການສ້າງເຮືອນສ້າງຊານນີ້ ບໍ່ໄດ້ແມ່ນວ່າຊິເອົາໝັ້ນຄົງຕະຫຼອດຊີວິດໄດ໋ພີ່ນ້ອງ. ຄືບ່າວໂອລິວ່າແຫຼະ ນ້ອງແຕ່ນີ້ລາວຍັງນ້ອຍ ລາວຍັງນ້ອຍລະ ລາວຕ້ອງ ກໍຄືເພິ່ນສ້າງໃຫ້ນີ້ ເພິ່ນສ້າງພື້ນຖານໃຫ້ ໃຫ້ມີຢູ່ບ່ອນຢູ່ບ່ອນເຊົາ ບໍ່ແມ່ນວ່າສ້າງໃຫ້ຈົນນ້ອງນຸ່ງເພິ່ນບໍ່ໄດ້ໄປທຳມາຫາກິນເອງ ບໍ່ແມ່ນ ສ້າງໃຫ້ມີບ່ອນຢູ່ບ່ອນເຊົາ ບ່ອນຕັ້ງຫຼັກປັກຖານ ເພື່ອຄິດຫາແນວໃດກໍໄດ້ ໃນອະນາຄົດໃຫ້ເຂົາເຈົ້າສ້າງເອງ. ບາດນີ້ໃຫ້ເພິ່ນນະສ້າງເອງ ວ່າຊິເອົາງາມສ່ຳໃດກໍແລ້ວແຕ່ເພິ່ນ ໃຫ້ເພິ່ນຫາສ້າງເອງເດ້. ເພາະວ່າສິ່ງນີ້ຄືເພິ່ນເລີ່ມຕົ້ນໃຫ້ ເຮັດແນວໃດກໍໄດ້ທີ່ວ່າໃຫ້ມີບ່ອນຢູ່ບ່ອນເຊົາ ໃຫ້ມັນແໜ້ນໜາດີເນາະ. ນີ້ລະພີ່ນ້ອງເນາະ ທີ່ບ່າວໂອລິໄລ່ໃຫ້ຟັງນີ້ກໍນັ້ນ ຍັງໄລ່ຕ່ຳຢູ່ເດ້. ມັນງົບມັນບານປາຍ ຄັນເຮັດອັນເຮືອນດິນນະ. ບ່າວໂອລິອັນບອກເລີຍ ເຮັດ ຂະໜາດເຮັດຫຼັງນ້ອຍໆຫັ້ນນະ ບ່າວໂອລິເຄີຍເຮັດຫຼັງນ້ອຍໆນະ ຍັງເບິດບັກຫຼາຍໆ ເຮືອນດິນນະ. ຈັກໜ້ອຍອັນນັ້ນບໍ່ພໍ ຈັກໜ້ອຍອັນນີ້ບໍ່ພໍ ມັນແບບນັ້ນໄດ໋ພີ່ນ້ອງເອີຍເນາະ. ຕະກີ້ເຄີຍເຮັດເຮືອນເສົາຫຼໍ່ຕະກີ້ ຖືກຢູ່ເນາະພີ່ນ້ອງເນາະ. ເຮັດເຮືອນອັນລຸງວັນໄຊເນາະ ຕະກີ້ເນາະ ເຮັດເຮືອນລຸງວັນໄຊກໍ ຕອນນັ້ນມັນລາຄາຖືກໃດ໋ ເປັນໄມ້ເປັນຫຍັງລາຄາຖືກ ຄ່າຊ່າງກໍມີຕັ້ງແຕ່ເທົ່າໃດ 5-6 ລ້ານໜຶ່ງເດ້ຕະກີ້ນະພີ່ນ້ອງເອີຍ. ດຽວນີ້ນະ ໂອ້ຍ ບ່າວໂອລິວ່າແພງຢູ່ດອກດຽວນີ້ 10 ປາຍລ້ານບໍ່ຫຼຸດແຫຼະ ຄ່າຊ່າງ ຖືວ່າ 15 ເນາະພີ່ນ້ອງ 15 ຫານເນາະ 20,000 ປາຍ ຖ້າເອົາລະອຽດອີ່ຫຼີ 20,000 ປາຍນີ້ໜ້າຈະໂອເຄຢູ່ 20,000 ສົມມຸດວ່າເນາະພີ່ນ້ອງເນາະ. ມັນກະເຮັດບໍ່ດົນປານໃດກໍໜ້າຈະແລ້ວເນາະພີ່ນ້ອງ. ແນມເຄື່ອງອີ່ຫຍັງມາຄົບລະ ເຮີ້ຍ ພີ່ນ້ອງເອີຍ ຊິເວົ້າສ່ຳນັ້ນລະພີ່ນ້ອງເອີຍເນາະ. ບ່າວໂອລິກໍໄດ້ ທຸກຢ່າງມັນຂຶ້ນກັບຜູ້ຫຼັກຜູ້ໃຫຍ່ເພິ່ນເດ້ພີ່ນ້ອງເອີຍເນາະ ຂຶ້ນກັບຜູ້ຫຼັກຜູ້ໃຫຍ່ເພິ່ນ ເພິ່ນຢາກໃຫ້ເຮັດຈັ່ງໃດເຮົາກໍເຮັດຈັ່ງຊັ້ນ ແລ້ວກໍເຮົານະມີແຕ່ຖາມເພິ່ນວ່າຊິເຮັດຈັ່ງໃດ ເຮັດຈັ່ງໃດ. ບ່າວໂອລິກໍຊິນັດນ້ອງແຕ່ຫັ້ນແຫຼະ ເພິ່ນແລ້ວດອງແລ້ວຫຍັງ ເຮົາກໍໃຫ້ເພິ່ນລົງມາທຳການຊື້ຂາຍທີ່ດິນໃຫ້ມັນເສັດສົມບູນເລີຍ ໃຫ້ມັນລຽບຮ້ອຍເນາະພີ່ນ້ອງເນາະ ບໍ່ໃຫ້ມັນຫຍຸ້ງມັນຍາກ. ຊື້ຂາຍທີ່ດິນແລ້ວ ເລື່ອງເຮືອນເລື່ອງຊານ ດຽວບ່າວໂອລິຊິເປັນຄົນດຳເນີນການກັບຜູ້ຫຼັກຜູ້ໃຫຍ່ເພິ່ນ ເພາະວ່າເພິ່ນວາງໃຈໃຫ້ບ່າວໂອລິເບິ່ງງານ ບ່າວໂອລິເບິ່ງຊຸມື້ຢູ່ແລ້ວ ເບິ່ງງານນະພີ່ນ້ອງ ເຮົາໄປຊຸມື້ຢູ່ແລ້ວເນາະພີ່ນ້ອງເນາະ. ແລ້ວກະເຮົາຊິຮັບຜິດຊອບການຫາຊ່າງຫາເສົາ ຖ້າໄດ້ເສົາຫຼ່ຽມເຮົາກໍເອົາເສົາຫຼ່ຽມ ຖ້າໄດ້ເສົາໄມ້ເຮົາກໍເອົາເສົາໄມ້ເນາະພີ່ນ້ອງເນາະ. ບ່າວໂອລິວ່ານະ ເສົານີ້ເດີ ເສົານີ້ 6 ລ້ານ ສົມມຸດວ່າເຮົາ ບ່າວໂອລິຊິໄລ່ເບິ່ງ ສົມມຸດວ່າເຮືອນໃໝ່ເນາະ ເສົານີ້ 6 ລ້ານ ໄລ່ເສົາຕົ້ນລະພັນໄດ໋ພີ່ນ້ອງເອີຍ ບ່າວໂອລິໄລ່ສູງເຕີບເດ້ນີ້ ຕົ້ນລະພັນ ສົມມຸດວ່າໄດ້ໄມ້ດີນະ 6 ລ້ານເນາະ 6 ລ້ານບວກໄມ້ເຊີລານີ້ ບ່າວໂອລິ 17 750 ຄູນ 17 ຄູນ 6 8 ລ້ານ 89 ລ້ານ ມັນກໍຄ່ອນຂ້າງຈະສູງຢູ່ພີ່ນ້ອງເນາະ ລາຄາໄມ້ໂຊລາກໍໄດ້ນະ ແລ້ວກໍ ແຕ່ວ່າມັນງາມກວ່າກັນໃດ໋ພີ່ນ້ອງ ມັນງາມກວ່າກັນ ແລ້ວມັນກໍດູແລງ່າຍບ້ານໄມ້ນະ ເພາະເຮົາປັດໆໆ ແລ້ວກໍແລ້ວ. ບ້ານປູນດູແລຍາກກວ່າ ມັນອັນນັ້ນ ມີແຕ່ວ່າເຮົາເທຖານໃຫ້ມັນແຂງແຮງເນາະພີ່ນ້ອງເນາະ. ໄມ້ນີ້ເດີ ບວກໄມ້ນີ້ 10 ລ້ານນະ 10 ລ້ານ ຫຼັງຄານີ້ກໍປະມານໝື່ນນີ້ແຫຼະ 6-7 ລ້ານ 7 ລ້ານ ອ້າວ ບວກຕະປອກຕະປູ ລ້ານໜຶ່ງ 33 ເບົາລິໄລ່ເບິ່ງ ຂະໜາດໄລ່ເບິ່ງຊ່ຳນີ້ກຳລັງເບິດຢູ່ 33 ລ້ານ ໄລ່ເບິ່ງ ໄມ້ເຊີລ່າ ແລ້ວກໍໄມ້ ໄມ້ກໍມູນລະຄ່າ 10 ລ້ານ ເບົາລິໄລ່ນະພີ່ນ້ອງ ເບິດປະມານ 50,000 50,000 ເຄື່ອງນະ ນີ້ກໍຍັງຊິພໍແລ້ວເດ້ນີ້ພີ່ນ້ອງເອີຍ ມັນກໍມີຊື້ຕື່ມຊື້ຫຍັງອີກເນາະພີ່ນ້ອງ ຊື້ຕື່ມຊື້ຫຍັງອີກ ກໍບໍ່ຫຼາຍນະ. ເຮົາກໍເລີຍວ່າປະຢັດງົບໃຫ້ໄດ້ທີ່ສຸດ ແລ້ວກໍໃນງົບໂຕນີ້ຫັ້ນນະ ຖ້າມັນບໍ່ພໍກໍໃຫ້ມັນບໍ່ພໍຈັກໜ້ອຍຫັ້ນນະ ເບົາລິວ່າເນາະພີ່ນ້ອງ. ເອົ້າ ໂອເຄ ບາດນີ້ພີ່ນ້ອງເນາະ ສຳລັບຄລິບນີ້ເບົາລິຊິເວົ້າພຽງສ່ຳນີ້ແຫຼະພີ່ນ້ອງເນາະ ໄວ້ອັນບັດແລ້ວພຸ້ນລະ ຈັ່ງຊິນັດນ້ອງແຕ ພີ່ນ້ອງ ເພິ່ນແລ້ວງານແລ້ວການເພິ່ນ ເຮົານັດນ້ອງແຕລົງມາເຮັດໃຫ້ມັນແລ້ວໂລດ. ຈັ່ງໃດກໍທາງຄລິບນີ້ເບົາລິຊິໄດ້ຂໍຕົວກ່ອນເດີພີ່ນ້ອງເນາະ ຝາກກົດໄລກົດຕິດຕາມຄືເກົ່າຄືເດີມ. ຈັ່ງໃດກໍຂໍຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນທີ່ເມດຕາສົງສານນ້ອງແຕ ແລະກໍໃຫ້ເບົາລິເປັນສະພານບຸນໃຫ້ເນາະ ຂໍຂອບບຸນຂອບຄຸນຫຼາຍໆ. ສະບາຍດີເດີ.